ຕອນນັ້ນເຮົາເກີດຄວາມໝັ້ນໃຈ ແມ່ນ ເນາະ ແລ້ວເກີດການໂອເວີເທດເນາະ ກໍຄືໂລບເນາະ ມີຄວາມໂລບເຂົ້າມາ ແມ່ນ ເນາະ ແລ້ວມັນເລີ່ມຜິດທາງເນາະ ແຕ່ເຮົາກໍຍັງໃຫ້ກຳລັງໃຈຕົວເອງຢູ່ວ່າ ເອີຍ ດຽວຈັກໜ້ອຍມັນກໍກັບຄືນມາ. ຄືເຊລແລ້ວມັນບວກໄປແລ້ວປະມານ 2000 ກໍຄື 2000 ຫຼຽນແມ່ນບໍ່ ແລ້ວບໍ່ຍອມປິດ ບໍ່ມີກັນທຶນ ບໍ່ມີຫຍັງທັງສິ້ນ ຢາກໃຫ້ມັນໄປໄດ້ໄກກວ່າຫັ້ນອີກ ກໍຄື 2000 ປຸບ ຢາກໄດ້ປະມານ 3000 ຊີ້ນະ. ແລ້ວສຸດທ້າຍຢູ່ຊື່ກະຂ່າວສົງຄາມອອກປຸບ ແລ້ວຫຼັງຈາກນັ້ນກໍຄືແບບ ເຮົາກະເລີ່ມຮູ້ແລ້ວວ່າ ເຮີ້ຍ ມັນເລີ່ມໜັກ ແຕ່ວ່າວອລຸ່ມເງິນຕອນນັ້ນທີ່ວ່າມັນກຳລັງຕິດດໍດາວຢູ່ ກໍຄືແບບຫຼາຍແລ້ວ ປະມານ 3-4 ພັນຫຼຽນ ເຮົາກໍບໍ່ກ້າຄັດ ເຮົາກໍຖ້າ ກໍຄືຖ້າ ຖ້າ ຖ້າໄປເລື້ອຍໆ ຈົນປະມານແບບ ຈົນຕອນນັ້ນກໍເລີຍແບບຄິດຢ່າງໜຶ່ງກໍຄື ຕັດໃຈບໍ່ເບິ່ງຊະ ເພາະວ່າຖ້າບໍ່ເບິ່ງ ມັນອາດຈະມີຫຍັງດີຂຶ້ນຊີ້ນະ ກໍຄືບໍ່ເບິ່ງອີ່ຫຼີ ແລ້ວກໍຕື່ນເຊົ້າມາ ເງິນຫາຍໄປເບິດເລີຍ 15,000. ສະບາຍດີເນາະ ມື້ນີ້ເຮົາກໍມາຢູ່ເນາະ ໃນລາຍການເນາະ Trader Talk ເນາະ ເຊິ່ງມື້ນີ້ເຮົາມາຢູ່ກັບເທຣດເດີເນາະ ເປັນນ້ອງທ່ານໜຶ່ງເນາະ ເອີ້ນວ່າເປັນນ້ອງທີ່ມີຊື່ສຽງເນາະ ແລ້ວກໍດັງຢູ່ໃນປະເທດລາວ ເອີ້ນວ່າຢູ່ໃນລະດັບຕົ້ນໆ ຫຼືວ່າເປັນແຖວໜ້າຂອງປະເທດລາວເລີຍເນາະ. ມື້ນີ້ເຮົາກໍຢູ່ກັບນ້ອງຊົມພູເນາະ ດຽວໃຫ້ນ້ອງຊົມພູແນະນຳໜ້ອຍໜຶ່ງວ່າປັດຈຸບັນນີ້ເຮັດຫຍັງແດ່ເນາະ. ສະບາຍດີທຸກຄົນເນາະ ກະຊື່ຊົມພູ ຫຼາຍໆຄົນກະໜ້າຈະຮູ້ຈັກກັນຢູ່ແລ້ວ ແລ້ວກະເຄີຍເຫັນຜ່ານໆຕາກັນຢູ່ແລ້ວ. ກະປັດຈຸບັນກະເປັນເທຣດເດີນຳ ແລ້ວກະເປັນໂຄ້ດເນາະ ກໍຄືສອນເທຣດສະເພາະເລີຍ ແລ້ວກະນອກຈາກນັ້ນກະຈະມີແບບທຸລະກິດສ່ວນໂຕອື່ນໆປະປາຍ. ໂອເຄເນາະ ຖືວ່າເປັນໂຄ້ດເນາະ ຄົນໜຶ່ງທີ່ມີລູກສິດເນາະ ທັງໄທ ແລະກະລາວນຳ ແມ່ນບໍ່? ແມ່ນ ກໍຄືທັງສອງປະເທດເລີຍ. ໂອເຄ ສຸດຍອດເນາະ. ກ່ອນທີ່ຊົມພູນີ້ຈະມາຮອດຈຸດນີ້ນີ້ ຢາກໃຫ້ຊົມພູລອງເລົ່າເບິ່ງວ່າຊົມພູນີ້ເຄີຍເຈີຫຍັງມາກ່ອນ? ກະເອົາອີ່ຫຼີກະເຈີມາເບິດເລີຍ ເລື່ອງແບບສາກກະເບືອຢັນເຮືອຮົບເນາະ ກໍຄືເອົາອີ່ຫຼີກະຖ້າເອົາຕັ້ງແຕ່ເລີ່ມຕົ້ນ ກໍຄືມັນກໍຊິມີຈຸດທີ່ວ່າ ເອີຍ ເຮົາກະຄິດວ່າຕົວເອງຕອນນັ້ນເກັ່ງແລ້ວແມ່ນບໍ່ ແລ້ວກະມັນກໍຊິມີຈຸດທີ່ວ່າລົ້ມ ບາດລົ້ມກໍຕ້ອງລຸກຂຶ້ນມາອີກ ກໍຄືລົ້ມລຸກຢູ່ຫຼາຍຮອບຢູ່ ສ່ວນທີ່ວ່າຊິແບບຊິສາມາດຢືນໄດ້ ແລ້ວກໍສາມາດໂຟລທຸກຢ່າງໄດ້. ແມ່ນ. ໂອເຄເນາະ ສະແດງວ່າກໍເປັນຄົນໜຶ່ງທີ່ຄືກັນກັບຫຼາຍໆຄົນແມ່ນບໍ່ ກໍເຄີຍເຈີແບບຜິດພາດມາກ່ອນທີ່ຈະສຳເລັດ. ແມ່ນ. ເນາະ ດຽວລອງເລົ່າໄປໃນເຫດການທີ່ຕອນທີ່ຊົມພູເລີ່ມເຂົ້າມາເນາະ ເລີ່ມເຂົ້າມາກຳໄລເນາະ ຂາດທຶນ ຫຼືຫຍັງຕ່າງໆ. ຄັນວ່າເອົາແຕ່ຈຸດເລີ່ມຕົ້ນເລີຍ ກໍຄືທີ່ວ່າເຂົ້າມາແລກໆປຸບ ດ້ວຍຄວາມທີ່ຕອນນັ້ນບໍ່ມີຄວາມຮູ້ທີ່ແໜ້ນພໍ ເອີ້ນວ່າແບບຄວາມຮູ້ເກືອບຈະເປັນເຊດສູນເລີຍດ້ວຍຊ້ຳ ກໍຄືຮູ້ແຕ່ວິທີກົດອໍເດີວ່າຊັ້ນຊະ. ແລ້ວກໍມັນກໍຊິມີຈຸດຟຸກໆ ຄືຫຼາຍໆຄົນອາດຈະເຄີຍເຈີເຫດການນີ້ ກໍຄືແບບ ຢູ່ຊື່ເຕັງເຕີມພອດໄປ 1000 ຫຼຽນ ກຳໄລມື້ດຽວ 100 200 ຊີ້ນະ. ເຮີ້ຍ ການທີ່ວ່າແບບມັນໄດ້ກຳໄລແບບປະມານ 10 20 ເປີເຊັນໃນມື້ໜຶ່ງກະ ເຮີ້ຍ ຄ່ອນຂ້າງຫຼາຍໃດ໋ຊີ້ນະ. ແລ້ວບັດນີ້ມັນກໍຊິມີຈຸດພີກໆ ຄືແບບໄປໄດ້ປະມານແບບ ພອດ 1,000 ໃຫຍ່ໄປຮອດ 5,000 ຫຼຽນຊີ້ ອາທິດດຽວ. ຄືຫຼາຍເນາະ. ຫຼາຍ ຫຼາຍ. ຖືວ່າແບບຫຼາຍ ແລ້ວກໍແບບ ຄືຕອນນັ້ນມັນເປັນຈຸດທີ່ເຮົາໄດ້ເຫັນວ່າ ເຮີ້ຍ ແບບເງິນມັນໄດ້ຂະໜາດນີ້ເລີຍຫວາ ອີ່ຫຍັງຊີ້ນະ. ແລ້ວຄືພໍມັນໄດ້ຂະໜາດນັ້ນ ສິ່ງທີ່ເກີດຂຶ້ນເລີຍຫຼັງຈາກນັ້ນກໍຄືເຮົາບໍ່ຖອນ. ແມ່ນ. ກໍຄືໄດ້ກຳໄລປຸບ ໄດ້ 5,000 ປຸບ ກໍຄິດວ່າຢາກໄດ້ 6,000 6,000 ໄປ 7,000 7,000 ໄປ 8,000 ສຸດທ້າຍພໍບໍ່ຖອນ ມັນກໍມີໂມເມັນໜຶ່ງທີ່ວ່າພອດແຕກ ແບບແຕກໄປເລີຍ ແບບຢູ່ຊື່ເງິນ 5,000 ຫຼຽນກະຫາຍໄປເລີຍ ປະມານແບບໃຊ້ເວລາປະມານຊົ່ວໂມງໜຶ່ງນີ້ແຫຼະ ກະຫາຍອອກໄປຈາກພອດເບິດເລີຍ ເພາະວ່າຄວາມຮູ້ຂອງຕົວເອງທີ່ຍັງມີບໍ່ພໍນຳ. ແລ້ວກະຕອນນັ້ນກະຄືມັນກະ ຄືເຮົາກະຍັງໃໝ່ ຄືເຂົ້າມາໃນຕະຫຼາດແບບປະມານ 2 ອາທິດ ມັນກະເຊີໄພຣສ໌ເຮົາດ້ວຍການທີ່ພອດແຕກໄປແລ້ວ 5,000 ຫຼຽນຊີ້ນະ. ອັນນັ້ນກະເປັນຈຸດທີ່ວ່າເລີ່ມຕົ້ນພີກໆ ທີ່ວ່າແບບ ເອີຍ ແຕ່ມັນຈະມີພີກກວ່ານີ້ເລີຍ ກະຄືຫຼັງຈາກເຫດການນັ້ນແລ້ວ ກະເລີ່ມມາຮຽນ ມາຮຽນ ແລ້ວກະພໍຮຽນໄປໄດ້ໃນເລເວວໜຶ່ງ ກະຄິດວ່າຕົວເອງກະເກັ່ງແລ້ວໃດ໋ ອີ່ຫຍັງປະມານນີ້. ຕອນນັ້ນກໍຄືຫຼັງຈາກທີ່ເກີດເຫດການນັ້ນແລ້ວ ກໍລຸກມາອີກຮອບໜຶ່ງ ແຕ່ວ່າວິທີການລຸກຂຶ້ນມາຈາກທີ່ບໍ່ມີຄວາມຮູ້ ເລີ່ມມີຄວາມຮູ້ ແຕ່ຍັງໂອເວີເທຣດ ໂອເວີເທຣດທີ່ໝາຍເຖິງກໍຄືແບບ ຄືໂອເວີເທຣດ ໂອເວີເທຣດອີ່ຫຼີ ແບບບໍ່ໄດ້ຄິດເລີຍວ່າມັນຊິລາກໄປຮອດໃສ SL ກໍບໍ່ມີ ອີ່ຫຍັງຊີ້ນະ. ເຮົາກໍພາວະນາ ຄືຫຼາຍໆຄົນເປັນ ກໍຄືຢາກໃຫ້ມັນກັບມາ. ແມ່ນ ອັນນີ້ຄືເຫດການທີ່ເກີດຂຶ້ນ. ແລ້ວຫຼັງຈາກນັ້ນທີ່ວ່າລຸກຂຶ້ນມາໄດ້ ຈາກຕອນນັ້ນເນາະ ພອດທີ່ວ່າ 5,000 ນັ້ນນະ ແຕກເຫຼືອປະມານແບບ 100 ປາຍ. ບາດ ບາດນີ້ 100 ປາຍຫຼຽນ ປັ້ນຂຶ້ນມາອີກ ມາຮອດ 2000 2000 ນັ້ນແຕກອີກ ບາດນີ້ແຕກອີກຈົນກັບມາຢືນໄດ້ປະມານ 3000. ຫຼັງຈາກທີ່ວ່າໄດ້ 3000 ນັ້ນແລ້ວນະ ເຮົາກະເລີ່ມເທຣດໄດ້ແບບ ເອີຍ ແບບອາທິດໜຶ່ງ ຈາກພອດ 3000 ເຮົາກະເລີ່ມມີບົດຮຽນແລ້ວວ່າເຮົາຕ້ອງຖອນເງິນ. ບາດນີ້ກະເລີ່ມຖອນ ຄືຖອນໄດ້ແບບອາທິດລະພັນ ພັນ ພັນ ພັນ. ເຊິ່ງຄູຈະເວົ້າໄວ້ກ່ອນວ່າ ການທີ່ວ່າໄດ້ໂຕນັ້ນຫັ້ນນະ ມັນບໍ່ແມ່ນໄດ້ຈາກຄວາມຮູ້ທີ່ເຮົາທັງໝົດ ມັນກະເປັນຈາກການທີ່ວ່າເຮົາໄປຕາມສິກແນວ ຕາມຄົນອື່ນແດ່ ຕາມຄົນນັ້ນຜູ້ນີ້ ແລ້ວກະໄປເຂົ້າຕາມເຂົາເຈົ້າຊີ້ເນາະ. ແລ້ວຫຼັງຈາກນັ້ນກະຄື ຈາກທີ່ວ່າແບບມີພອດ 3000 ໄດ້ຖອນທຸກອາທິດ ມາເປັນ 1000 ປະມານ 1000 ຫຼຽນອາທິດໜຶ່ງ ເຮົາກະຖອນ ເຮົາກະເລີ່ມເຫັນເງິນ. ຄືຫຼາຍໆຄົນນະ ຕອນນັ້ນກະຄືຊິຄິດວ່າແບບ ເອີຍ ມັນກະເລີ່ມໄດ້ລາຍໄດ້ແບບ ເອີຍ ອາທິດລະ 1000 ຫຼຽນ. ແລ້ວຕອນນັ້ນຄູແບບອາຍຸປະມານ 19 ຄືອາຍຸ 19 ປີ ກັບການຫາເງິນໄດ້ອາທິດລະ 1000 ຫຼຽນ ກະຖືວ່າມັນກະຫຼາຍໂພດໆແລ້ວແມ່ນບໍ່ ໃນຕອນນັ້ນ. ບາດນີ້ພໍມາເລີ່ມໄດ້ປະມານແບບ 3-4 ອາທິດຕິດກັນ ເຮົາກະເລີ່ມມີຄວາມໝັ້ນໃຈໃນຕົວເອງຫຼາຍຂຶ້ນ. ບາດນີ້ພໍມີຄວາມໝັ້ນໃຈກັບຕົວເອງຫຼາຍຂຶ້ນ ມັນກະມີຄວາມປະໝາດເຂົ້າມານຳ ຄືຄວາມໂລບເຂົ້າມານຳ ຄືແບບ ເຮີ້ຍ ແບບ ເອີຍ ເທື່ອນີ້ເຮົາເຮັດໄດ້ຂະໜາດນີ້ແລ້ວ ເພດານຂອງສິ່ງທີ່ວ່າຢາກໄດ້ຫັ້ນນະ ມັນເລີ່ມຫຼາຍຂຶ້ນ ຈາກ 1000 ຢາກໄດ້ເປັນ 1500 1500 ຢາກໄດ້ເປັນ 2000 2000 ຢາກໄດ້ເປັນ 2500. ເພດານກຳໄລທີ່ວ່າເຮົາຕັ້ງເປົ້າໄວ້ຫັ້ນນະ ຄືເຮົາຢາກແຕະ all time high ຕະຫຼອດເວລາ ຈົນໄປຮອດຈຸດໜຶ່ງທີ່ວ່າພອດຄູເນາະ ກະຄືມັນຮອດເລເວວທີ່ວ່າມັນໄປແຕະໝື່ນມາແລ້ວ ຄືແຕະປະມານແບບ ມີພອດປະມານ 10000 ຫຼຽນ ຕອນນັ້ນປະມານ 15000. ແລ້ວສິ່ງທີ່ເກີດຂຶ້ນເລີຍຫຼັງຈາກນັ້ນຄືມັນເກີດສົງຄາມເກີດຂຶ້ນ. ຈາກທີ່ວ່າເຮົາເທຣດປົກກະຕິ ຄືແບບ ເຮີ້ຍ ຄືມັນວິນ ວິນ ວິນມາຕະຫຼອດເວລາ ແລ້ວເຮົາກະຮູ້ສຶກວ່າ ເຮີ້ຍ ເຮົາເທຣດເລີ່ມເກັ່ງແລ້ວໃດ໋ ແບບເຮົາເລີ່ມເຂົ້າໃຈກັບມັນຫຼາຍຂຶ້ນແມ່ນບໍ່? ບາດນີ້ພໍຕອນນັ້ນພອດແຕະ 15000 ປຸບ ສິ່ງທີ່ເກີດຂຶ້ນຄືເຮົາຫັ້ນນະເຂົ້າອໍເດີໄປ ແລ້ວມັນກຳໄລແລ້ວ. ມື້ນັ້ນເລີຍ ຄືຈື່ພາບເຫດການມື້ນັ້ນເລີຍ ຄືມັນບວກຢູ່ປະມານ 2000 ປາຍຫຼຽນ. ຕອນສົງຄາມແມ່ນບໍ່? ແມ່ນ ຊ່ວງສົງຄາມ ຣັດເຊຍ ຢູເຄຣນ. ກ່ອນໜ້ານັ້ນອີກ ກ່ອນໜ້ານັ້ນອີກ. ແມ່ນ ມັນມີສົງຄາມອີ່ຫຍັງຈັກຢ່າງກ່ອນຣັດເຊຍ ຢູເຄຣນອີກ. ແມ່ນ ກະຄືໂຕນີ້ພູກະຈື່ບໍ່ໄດ້ວ່າມັນເກີດສົງຄາມຫຍັງໃນຕອນນັ້ນ ກະຄືປະມານ 2 ປີກ່ອນ ຫຼືວ່າອາດຈະແມ່ນຣັດເຊຍ ຢູເຄຣນ. ຣັດເຊຍ ຢູເຄຣນເນາະ ຖ້າຍ້ອນກັບໄປ. ໂອເຄ ໜ້າຈະແບບປະມານທີ່ເຂົາເຈົ້າຍິງລະເບີດກັນ. ແມ່ນໆໆ. ໂອເຄ ໜ້າຈະແມ່ນເຫດການນັ້ນແຫຼະ. ແລ້ວຄືພູຈື່ໄດ້ເລີຍວ່າຕອນນັ້ນຄື 8 ໂມງແລງ ຄືຕົວເອງເຊລຢູ່ ແລ້ວຄືເຊລແລ້ວມັນບວກໄປແລ້ວປະມານ 2000 ກະຄື 2000 ຫຼຽນແມ່ນບໍ່? ແລ້ວບໍ່ຍອມປິດ ບໍ່ມີກັນທຶນ ບໍ່ມີຫຍັງທັງສິ້ນ ຢາກໃຫ້ມັນໄປໄດ້ໄກກວ່າຫັ້ນອີກ ກະຄື 2000 ປຸບ ຢາກໄດ້ປະມານ 3000 ຊີ້ນະ. ແລ້ວສຸດທ້າຍຢູ່ຊື່ກະຂ່າວສົງຄາມອອກປຸບແມ່ນບໍ່? ແລ້ວບາດນີ້ຫັ້ນນະ ດ້ວຍຄວາມທີ່ຕອນເທຣດຕອນນັ້ນກະບໍ່ມີ SL ອີກ ເພາະວ່າເຮົາຄິດວ່າພອດເຮົາໃຫຍ່ ແລ້ວເຮົາກົດແຕ່ປະມານແບບ ເອີຍ 0.5 1 ລັອດຊີ້ ເຮົາກະຄິດແລ້ວວ່າ ເຮີ້ຍ ແບບ 10000 ຈຸດເລີຍໃດ໋ ພອດຈຶ່ງຊິແຕກ. ມັນຊິມີ mindset ນີ້ເຂົ້າມາແລ້ວວ່າ ເອີ ພອດເຮົາທົນໄດ້ເປັນ 10000 ຈຸດເລີຍໃດ໋ ມັນຈຶ່ງຊິແຕກຊີ້ນະ. ສຸດທ້າຍມັນກະຄືຖືກ ຈາກທີ່ວ່າບວກຢູ່ 2000 ກະເລີ່ມຕິດລົບ ຕິດລົບ ຕິດລົບ. ພໍເລີ່ມຕິດລົບປຸບ ເຮົາກະມີການເຕີມໄມ້ເຂົ້າໄປ ກະຄືເປັນການເພີ່ມຄວາມສ່ຽງເຂົ້າໄປອີກ. ແລ້ວຫຼັງຈາກນັ້ນກະຄືແບບ ເຮົາກະເລີ່ມຮູ້ແລ້ວວ່າ ເຮີ້ຍ ມັນເລີ່ມໜັກ ແຕ່ວ່າວອລຸ່ມເງິນຕອນນັ້ນທີ່ວ່າມັນກຳລັງຕິດດໍດາວຢູ່ ກະຄືແບບຫຼາຍແລ້ວ ປະມານ 3-4 ພັນຫຼຽນ ເຮົາກະບໍ່ກ້າຄັດ ເຮົາກະຖ້າ ກະຄືຖ້າ ຖ້າ ຖ້າໄປເລື້ອຍໆ ຈົນປະມານແບບ ຈົນຕອນນັ້ນກະເລີຍແບບຄິດຢ່າງໜຶ່ງກະຄື ຕັດໃຈບໍ່ເບິ່ງຊະ ເພາະວ່າຖ້າບໍ່ເບິ່ງ ມັນອາດຈະມີຫຍັງດີຂຶ້ນຊີ້ນະ. ກະຄືບໍ່ເບິ່ງອີ່ຫຼີ ແລ້ວກະຕື່ນເຊົ້າມາ ເງິນຫາຍໄປເບິດເລີຍ 15000. 15000 ຫາຍໄປເລີຍຄືນດຽວ. ຄືນດຽວ 15000 ຫຼຽນ. ໂອ້ໂຫ ແມ່ນ ບອກເລີຍວ່າໝັ້ນໃຈເນາະ ຕອນນັ້ນເຮົາເກີດຄວາມໝັ້ນໃຈ. ແມ່ນ ເນາະ ແລ້ວເກີດການໂອເວີເທຣດເນາະ ກະຄືໂລບເນາະ ມີຄວາມໂລບເຂົ້າມາ. ແມ່ນ ເນາະ ແລ້ວມັນເລີ່ມຜິດທາງເນາະ ແຕ່ເຮົາກະຍັງໃຫ້ກຳລັງໃຈຕົວເອງຢູ່ວ່າ ເອີຍ ດຽວຈັກໜ້ອຍມັນກະກັບຄືນມາ. ແມ່ນ ເຊື່ອເລີຍວ່າຫຼາຍໆຄົນກະເປັນເຊັ່ນດຽວກັນ. ແມ່ນ ເນາະ ແລ້ວກະຊົມພູກະໄດ້ເຈີເຫດການນີ້ໃນຕອນເລີ່ມ. ແມ່ນ ໃນຊ່ວງເລີ່ມຕົ້ນໄດ້ປະມານ 6 ເດືອນແລກ ແມ່ນ ກະເຈີເຫດການແບບນີ້ຂຶ້ນເລີຍ ກະແບບ ໂອ້ ກະຖືວ່າເປັນຈຸດທີ່ວ່າຄ່ອນຂ້າງໜັກ ເພາະວ່າຄືພໍເຮົາກ່ອນໜ້ານີ້ມັນແບບມັນວິນ ຄືມັນວິນ ວິນ ວິນມາຕະຫຼອດ ທຸກໆຄັ້ງທີ່ເຮົາຄິດວ່າມັນຈະກັບມາ ຄືມັນກະກັບມາໃຫ້. ແລ້ວມື້ນັ້ນຫັ້ນນະ ເຮົາກະຄິດຄືກັນວ່າເຫດການນີ້ມັນຈະກັບມາໃຫ້ອີກ ແຕ່ສຸດທ້າຍຄືມັນບໍ່ກັບມາ ແລ້ວມັນໄປເລີຍ. ໄປເລີຍ. ແມ່ນ ພອດຂອງເຮົາ 15000 ຫຼຽນຫາຍໄປເລີຍ. ຫາຍໄປເລີຍ. ຄືນດຽວຫາຍວັບໄປໃນພິບຕາເນາະ ປະມານ 500,000 ບາດ. ເນາະ ປະມານ 500,000 ບາດ ຖືວ່າເປັນເຫດການທີ່ໜັກຫຼາຍເນາະ. ແລ້ວຊົມພູເຮັດຈັ່ງໃດຕໍ່ ຫຼັງຈາກທີ່ເຈີ ເຮົາຮູ້ສຶກອີ່ຫຍັງແບບໃດ? ຄືຫຼັງຈາກທີ່ວ່າເຈີເຫດການນັ້ນເກີດຂຶ້ນ ຕອນນັ້ນເນາະ 15,000 ປຸບ ແລ້ວຄືຢ່າງໜ້ອຍໂບຣກມັນກະໃຈດີກັບເຮົາໜ້ອຍໜຶ່ງ ຈົ່ງໄວ້ໃຫ້ເຮົາປະມານ 700 ຫຼຽນ ເພາະວ່າມັນຕິດ stop out ໄປ ແລ້ວກະຈົ່ງໄວ້ປະມານ 700 ຫຼຽນນີ້ແຫຼະ. ແລ້ວຫຼັງຈາກນັ້ນກະຕື່ນມາກະງົງກ່ອນວ່າມັນເກີດຫຍັງຂຶ້ນ ແລ້ວກະແບບ ຄືສິ່ງແລກທີ່ເລີ່ມແບບ ເຮີ້ຍ ແບບວ່າຕົວເອງເລີ່ມແຍ່ແລ້ວ ກະຄືເຂົ້າໄປເບິ່ງໃນ ກໍຄືຫຼາຍໆກຸ່ມກໍເລີ່ມເຕືອນແບບ ຄືມັນກໍຊິມີແບບກຸ່ມເນາະ ແລ້ວກໍ ເຮີ້ຍ ແບບທອງແຕະສ່ຳນີ້ແລ້ວໃດ ເຮີ້ຍ ແບບມື້ວານນີ້ຂຶ້ນເປັນໝື່ນຈຸດ 20,000 ຈຸດເລີຍ. ໂອ້ ເຮົາກໍເລີ່ມແບບ ເອະລະ ແລ້ວກໍກັບໄປ ເຂົ້າໄປເບິ່ງພອດ. ໃນຕອນນັ້ນສິ່ງທີ່ເຫັນພອດຕົວເອງນະ ຕອນນັ້ນ ໃນຕອນແລກນະ ແມ່ນມືດເລີຍ ແບບຄືທຸກຢ່າງແບບ ຊິເອົາແນວໃດຕໍ່ວະ? ມັນເປັນໂມເມັນປະມານນັ້ນວ່າ ຊິເອົາແນວໃດຕໍ່ກັບຊີວິດດີ? ແບບມັນເປັນເງິນ ຄືຄ້າຍໆວ່າກໍເປັນເງິນເກືອບທັງໝົດຂອງເຮົາແລ້ວ ຄືເງິນ 90% ຂອງເຮົາແລ້ວ ທີ່ວ່າແບບມັນຢູ່ໃນພອດນັ້ນ. ເພາະວ່າຕອນນັ້ນເຮົາຍັງມີສິ່ງທີ່ວ່າ ເຮີ້ຍ ສິ່ງ mindset ຂອງເຮົາໃນຕອນນັ້ນ ຄືພໍເຮົາໄດ້ເຫັນເງິນເຕີບໂຕໃນພອດ ແມ່ນບໍ່? ເປັນໂວລຸ່ມທີ່ມັນຫຼາຍ ເຮົາຮູ້ສຶກວ່າແບບ ກູຈ່າຍໂຄດຟູເລີຍ ຫຍັງຊີ້ນະ ກະສາມາດກົດລັອດໄດ້ຫຼາຍຂຶ້ນ ສາມາດໃຊ້ຄວາມສ່ຽງໄດ້ຫຼາຍ ເພາະວ່າພອດເຮົາໃຫຍ່. ແຕ່ວ່າ ນະ ຈຸດນັ້ນທີ່ວ່າດ້ວຍຄວາມທີ່ປະໝາດ ດ້ວຍຄວາມໂລບ ໄດ້ກຳໄລແລ້ວກໍບໍ່ຄັດ ທັງທີ່ວ່າ 2,000 ຫຼຽນກໍຄວນທີ່ຈະຄັດແລ້ວ ກັບບໍ່ຄັດ ແລ້ວກໍປ່ອຍລາກກັບມາຕິດລົບໄປອີກ ຈົນສຸດທ້າຍເງິນທັງໝົດມັນຫາຍໄປເລີຍ. ກໍຄືມັນກໍບໍ່ຮູ້ວ່າຊິເດີນແນວໃດຕໍ່ອີ່ຫຼີນະຕອນນັ້ນ ຈົນແບບມາລົມກັບຕົວເອງຄືນ ຄືສິ່ງທີ່ວ່າຜູ້ຈະເປັນຢູ່ແລ້ວ ຄືຖ້າວ່າເຈີບັນຫາແມ່ນຈະແກ້ເລີຍ ແລະ ຈະບໍ່ຈົມກັບບັນຫາດົນ. ແຕ່ວ່າສິ່ງທີ່ວ່າມັນຂາດເລີຍນະຕອນນັ້ນ ຄືວິທີການແກ້ກັບມາຂອງເຮົາ ຫຼືວ່າການມາຢືນໃໝ່ຂອງເຮົານະ ມັນຍັງເປັນການຢືນໃໝ່ດ້ວຍການໃຊ້ວິທີການເກົ່າໆ. ແມ່ນ ກໍຄືແບບ ຫຼັງຈາກນັ້ນເຮົາກໍເປັນການປອບໃຈຕົວເອງ ແລ້ວກໍວ່າ 700 ຕອນນັ້ນເຮົາເຫຼືອ ເຮົາມີ 300 ເຮົາຍັງກັບມາໄດ້ ອັນນີ້ເຮົາເຫຼືອ 700 ເປັນຫຍັງຊິບໍ່ກັບມາບໍ່ໄດ້ ແມ່ນບໍ່? ມັນກໍເລີ່ມ ກໍຄືກະເລີ່ມກັບມາເຊັດໃໝ່ ມາເລີ່ມປັ້ນໃໝ່. ຕອນນັ້ນກໍຄືມື້ຖັດມາທີ່ວ່າຍັງເຮັດໄດ້ນະ ກໍ 700 ກັບມາເປັນ 1,100 ເລີ່ມໃຈຟູຂຶ້ນມາໜ້ອຍໜຶ່ງ. ແຕ່ວ່າດ້ວຍຄວາມທີ່ວ່າມັນແຜ ມັນຫາກະຖືກ ແບບມັນຫາກະເຈັບມາ ແລ້ວມັນບໍ່ໄດ້ຖືກຮັກສາທີ່ດີຂະໜາດນັ້ນຫັ້ນນະ ມັນກໍເລີ່ມມີຄວາມກັງວົນເຂົ້າມາຫຼັງຈາກນັ້ນ. ເຖິງວ່າຕົວເອງຊິປອບໃຈຕົວເອງວ່າ ສາມາດເຊັດຊີໂຣໄດ້ ແບບສາມາດເຊັດໃໝ່ໄດ້ ແຕ່ວ່າເຮົາກໍຢ້ານເຫດການໂຕນັ້ນນະ ມັນຍັງຈະເກີດພາບຊ້ຳອີກ. ມັນກໍເລີຍເຮັດໃຫ້ເກີດການແບບຢ້ານທີ່ຈະກົດອໍເດີແລ້ວ. ຕອນນັ້ນທີ່ວ່າພອດຜູ້ຣີຂຶ້ນມາ 1,100 ປຸບ ຄືກໍເປັນການຣີຂຶ້ນມາ ແລ້ວຈະກົດອໍເດີຕໍ່ໄປດ້ວຍຄວາມທີ່ວ່າຍັງກັງວົນຢູ່ວ່າ ຈາກທີ່ວ່າຕົວເອງເຄີຍບິກວິນມາຕະຫຼອດ ແລ້ວມາເຈີແບບບິກລອສເລີຍ ແບບທີ່ເປັນແບບບິກລອສອີ່ຫຼີ ສິ່ງທີ່ວ່າເຮົາເຮັດມາທັງໝົດກໍຄືຫາຍໄປເບິດເລີຍ ແມ່ນບໍ່? ກໍຄືຫຼັງຈາກນັ້ນແມ່ນ ການທີ່ວ່າມີພອດ 1,100 ຄືການບໍ່ກ້າກົດ ຈົນແບບພອດ 1,000 ກົດແຄ່ 0.01 ຍັງຢ້ານ. ແມ່ນ ຖືວ່າອາການໜັກກໍໄດ້ເນາະ ໃນຊ່ວງຈັງຫວະແບບນັ້ນ. ແມ່ນ ກໍຖືວ່າເປັນຊ່ວງທີ່ວ່າໜັກແຮງ ຄືການກົດ 0.01 ກັບພອດ 1,000 ຫຼຽນ ແລ້ວເຮົາຍັງຢ້ານຢູ່ວ່າມັນຊິແຕກ. ແລ້ວຕອນນັ້ນນີ້ ອາລົມ ຫຼືວ່າຄວາມຮູ້ສຶກໃນໂຕຂອງຜູ້ເປັນແບບໃດ? ຄືມັນເປັນການກົດເທຣດດ້ວຍຄວາມກັງວົນ. ກັງວົນ ແມ່ນ ໜຶ່ງແມ່ນກັງວົນ ສອງແມ່ນຢ້ານ ສາມກໍຄືແບບເປັນຄວາມຮູ້ສຶກທີ່ເຮົາຕ້ອງໄດ້ລຸ້ນຕະຫຼອດເວລາວ່າມັນຊິບວກບໍ່ ມັນຊິລົບບໍ່ ເຫດການແບບເກົ່າທີ່ວ່າມັນຕິດລົບແບບນັ້ນ ມັນຊິເກີດຂຶ້ນພາບຊ້ຳອີກບໍ່. ແມ່ນ ອັນນີ້ຄືຈຸດທີ່ວ່າແບບເປັນໜັກໆເລີຍ ແລ້ວກະເຮັດໃຫ້ແບບກັງວົນນຳແບບກາຟມັນຊິໄປບໍ່ໄປ ເຝົ້າກາຟຕະຫຼອດເວລາ ສຸຂະພາບຈິດເສຍ ທຸກຢ່າງເສຍ ແບບຫ່າງອອກຈາກຄອບຄົວແດ່ ຄວາມສຳພັນກັບໝູ່ກັບຄອບຄົວຫຍັງຕ່າງໆ ກໍເລີ່ມຫ່າງອອກມາ ມັນກໍເລີຍເປັນການທີ່ວ່າເຮົາເລີ່ມເອຟເຟັກທີ່ບໍ່ໄດ້ເອຟເຟັກແຄ່ຕົວເຮົາເອງລະ ມັນເລີ່ມເອຟເຟັກໄປເຖິງຄອບຄົວ ເອຟເຟັກໄປເຖິງໝູ່ ເອຟເຟັກໄປເຖິງຄົນອ້ອມຂ້າງ ເພາະວ່າເອເນີຈີທີ່ເຮົາຄີບໃນຕອນນັ້ນ ຄືມັນເຟວແບບເຟວແຮງ ເລີ່ມບໍ່ຢາກເຈີໜ້າໃຜ ເລີ່ມບໍ່ຢາກວົນກັບໃຜລະ ເພາະວ່າເຮົາຫາກະຜ່ານຈຸດທີ່ວ່າແບບມັນພາດແຮງໆມາ. ແມ່ນ ອັນນັ້ນກໍຄືແບບກະທົບສຸດ. ໂອເຄ ແລ້ວຊົມພູນີ້ເປັນແບບນີ້ນີ້ຢູ່ດົນປານໃດ? ປະມານ 2 ເດືອນ. 2 ເດືອນ. 2 ເດືອນ ກັບຄວາມຮູ້ສຶກແບບນັ້ນ ທີ່ແບບບອກໃຜກໍບໍ່ໄດ້ ຊິໄປບອກແມ່ກໍບອກພໍ່ກໍບໍ່ໄດ້ວ່າ ເອີຍ ນີ້ຂ້ອຍຫາກະເສຍເງິນ 15,000 ຫຼຽນມາ ຫຍັງປະມານນີ້. ຈົນສຸດທ້າຍແມ່ນຄອບຄົວກໍເລີ່ມມາຈັບຜິດໄດ້ວ່າແບບ ເຮົາເລີ່ມປ່ຽນໄປ ເຮົາເລີ່ມບໍ່ລົມນຳໃຜ ຢູ່ແຕ່ໃນຫ້ອງ ເຝົ້າແຕ່ກາບ ອີ່ຫຍັງຊີ້ນະ ເຂົ້າກໍບໍ່ກິນ. ຕອນນັ້ນຄືໜັກແຮງ ຄືບໍ່ເຮັດຫຍັງເລີຍ ແລ້ວແບບບໍ່ຢາກວຸ່ນວາຍກັບໃຜເລີຍ. ແມ່ນ ແຕ່ເຮົາກໍຄິດວ່າແບບ ຕ້ອງເຮັດໄດ້ ຄືມັນຈະມີເປັນຄ້າຍໆວ່າແບບ ຄືມັນຈະມີສອງຄົນເລີຍ ແບບຄົນໜຶ່ງບອກວ່າ ອ່ະ ມຶງເຮັດໄດ້ ມຶງເຮັດໄດ້ ຊີ້ນະ ໂຕຂາວໂຕດຳຕີກັນ. ແມ່ນ ໂຕຂາວກັບໂຕດຳຕີກັນ. ອີໂຕຂາວນີ້ກໍບອກວ່າ ມຶງລຸກຂຶ້ນມາເຮັດແມ ແຕ່ວ່າອີໂຕດຳກໍບອກວ່າ ຊິໃຫ້ເຮັດຈັ່ງໃດວະ ແບບຫາກໍຜ່ານຈຸດນີ້ມາເດ້ ແລ້ວແບບ ຊິໃຫ້ກັບມາເລີຍ ແບບມັນເຮັດບໍ່ໄດ້ດອກ ແລ້ວເຮັດ ແລ້ວຄັນເປັນແບບເກົ່າອີກເດ ເຮັດແລ້ວຍັງພາດແບບເກົ່າອີກເດ ອີ່ຫຍັງປະມານນີ້. ມັນຈົນຈຸດທີ່ວ່າແບບ ຄືມັນໜັກອີ່ຫຼີ ເພາະວ່າຄືເອົາຕົວເອງອອກມາກໍບໍ່ໄດ້ ຈົມຢູ່ບ່ອນເກົ່າ ຈົນຄວາມຮູ້ສຶກທຸກຢ່າງມັນເຟວ ແບບເລີ່ມ ຕອນນັ້ນທີ່ວ່າຈະໜັກໆແຮງ ຄືເລີ່ມເຂົ້າສູ່ການທີ່ແບບເປັນ panic attack. ແມ່ນ ອັນນີ້ຄືເອເຟັກທີ່ໜັກສຸດເລີຍ. ໂອເຄ ສະແດງວ່າຄົນອ້ອມຂ້າງເຂົາກໍສຳຜັດໄດ້ວ່າຕອນນີ້ເຮົາເລີ່ມປ່ຽນໄປ. ແມ່ນ ເຮົາເປັນຄົນໃໝ່ ເປັນຄົນທີ່ເຂົາບໍ່ຮູ້ຈັກລະ. ແມ່ນ ກໍຄືແບບບໍ່ລົມບໍ່ຫຍັງກັບໃຜເລີຍ ເພາະວ່າປົກກະຕິຜູ້ນັ້ນຈະມີຄວາມເປັນ extrovert ທີ່ຄ່ອນຂ້າງສູງ ແບບສູງເລີຍ. ແມ່ນ ແບບຮູ້ຈັກ ແບບວ່າຖ້າວ່າໄປເຈີໃຜຊິກໍລົມນຳ ແລ້ວກໍມີບັນຫາຫຍັງກໍລົມກັບຄອບຄົວ. ແຕ່ວ່າຫຼັງຈາກນັ້ນກໍຄືແບບໃນໄລຍະ 2 ເດືອນນັ້ນກໍຄືຫຼົບໜ້າ ບໍ່ຢາກເຈີ ບໍ່ຢາກວຸ່ນວາຍກັບໃຜເລີຍ. ໂອເຄ ແລ້ວໝູ່ຄູ່ຄົນອ້ອມໂຕ ພີ່ນ້ອງອີ່ຫຍັງຕ່າງໆ ຄອບຄົວເຂົາເຈົ້າເວົ້າກັບຊົມພູ້ແນວໃດ? ກະດ້ວຍຄວາມທີ່ຄອບຄົວເປັນຫ່ວງນຳ ເພາະວ່າເຫັນສະພາບເຮົາຕອນນັ້ນກໍຄືຮັບບໍ່ໄດ້ແລ້ວ ຄືມັນຮັບບໍ່ໄດ້ອີ່ຫຼີ. ແມ່ນ ແລ້ວກະລາວກໍ ຄອບຄົວກໍບອກວ່າແບບ ໃຫ້ເຊົາ ໃຫ້ອອກມາຊະ ຄັນວ່າເຮັດແລ້ວມັນທຸກ ກູຍັງຈື່ໄດ້ເລີຍວ່າ ຄັນວ່າມັນເຮັດແລ້ວມັນທຸກຫັ້ນນະ ອອກມາຊະ ຊິເອົາຕົວເອງໄປຢູ່ເຮັດຫຍັງ? ຄອບຄົວຢູ່ບ້ານ ຢູ່ບ້ານຢູ່ລາວ ພໍ່ແມ່ກໍມີເງິນໃຫ້ໃຊ້ຊີ້ນະ ເພາະວ່າຢູ່ບ້ານກໍເຮັດທຸລະກິດ ແລ້ວເປັນຫຍັງຄືບໍ່ມາເຮັດ? ກໍຈະມີຄຳເວົ້າພວກນີ້ອອກມາ ຈົນມັນກໍມີແວບໜຶ່ງທີ່ເຮົາເລີ່ມຮູ້ສຶກແລ້ວວ່າ ຫຼືວ່າມັນບໍ່ແມ່ນສຳລັບເຮົາອີ່ຫຼີວະ ຫຼືວ່າເຮົາຕ້ອງໄດ້ອອກມາ ຫຼືວ່າເຮົາຕ້ອງໄດ້ເຊົາແທ້ໆ. ມີຊ່ວງທີ່ເຮົາແບບໃຈອອກອະເນາະ. ແມ່ນ. ເຮົາໃຈອອກ. ແມ່ນ. ເນາະ ແລ້ວຈາກຈຸດເນາະ ຈາກຈຸດທີ່ແບບ ເຮີ້ຍ ຄອບຄົວກໍບໍ່ເຫັນດີເນາະ ຢາກໃຫ້ເຊົາເນາະ ໝູ່ຄູ່ຕ່າງໆ ຫຼາຍໆຄົນກໍຫ້າມເນາະ ເລື່ອງຂອງການເທຣດວ່າ ເຮີ້ຍ ປ່ຽນອາຊີບດີບໍ່ ມາຊ່ວຍທຸລະກິດຄອບຄົວບໍ່ ແບບນີ້ ແລ້ວຊົມພູ້ຈັດການກັບຕົວເອງແບບໃດ ໃຫ້ຕົວເອງຣີເຊັດ ແລ້ວກໍກັບມາໄດ້? ຄືການຣີເຊັດ ນະ ຈຸດນັ້ນຂອງພູ້ຫັ້ນນະ ແມ່ນ ຄືຕອນນັ້ນກຳລັງຕີກັບຕົວເອງແລ້ວວ່າ ຊິເຊົາຫຼືບໍ່ເຊົາ ຊິອອກຫຼືບໍ່ອອກ ຊິໄປຕໍ່ບໍ່ ຈົນສຸດທ້າຍ ຄືພູ້ກະ ດ້ວຍຄວາມທີ່ວ່າເຮັດຕອນນັ້ນ ແລ້ວພູ້ກະເລື່ອນເຟສໄປ ແລ້ວໄປເຫັນ ກໍຄືກະເຫັນໄອດອລຂອງຕົວເອງ ທີ່ວ່າຕົວເອງໄດ້ເຫັນພາບໃນຕອນແລກ ຄືລາວເປັນຄົນທີ່ເປັນຈຸດທີ່ວ່າຢາກໃຫ້ພູ້ເຮັດອັນນີ້ເລີຍ. ແມ່ນ ກໍຄືຢາກໃຫ້ພູ້ ກໍຄືແບບຢາກມີຊີວິດແບບນັ້ນ ຢາກເທຣດໃຫ້ໄດ້ແບບນັ້ນ ມັນກໍເລີ່ມເຫັນພາບທີ່ມັນແຈ້ງ ແລ້ວກໍມັນສາໄຫຼຂຶ້ນແລ້ວວ່າ ສິ່ງທີ່ເຮົາເຮັດຕອນນີ້ຫັ້ນນະ ພາບທີ່ເຮົາຢາກໄດ້ມັນແບບໃດ ຢາກຈະເປັນແບບໃດ. ພໍເຮົາໄດ້ກັບມາຄິດຈຸດນີ້ ແລ້ວເຮົາກໍເຫັນຄົນທີ່ວ່າເຂົາເຈົ້າເຮັດໄດ້ອີ່ຫຼີ ມັນກໍຈຶ່ງແບບເປັນຈຸດທີ່ບອກກັບຕົວເອງວ່າ ແມ່ງແບບ ອັນນີ້ເວົ້າຄຳຫຍາບ ອັນນີ້ກໍຄືແບບ ເຮີ້ຍ ມັນມີຄົນຄົນໜຶ່ງເຮັດໄດ້ ເຖິງແມ້ວ່າຈະເປັນຄົນດຽວ ແຕ່ລາວເຮັດໄດ້ ແລ້ວເປັນຫຍັງເຮົາຊິເຮັດບໍ່ໄດ້? ແມ່ນ ມັນຈຶ່ງເປັນຈຸດທີ່ວ່າແບບ ເຮັດໃຫ້ຕົວເອງໄດ້ລຸກຂຶ້ນມາອີກຄັ້ງໜຶ່ງ ແຕ່ເປັນການລຸກຂຶ້ນມາທີ່ພູ້ເວົ້າກັບຕົວເອງເລີຍວ່າ ການລຸກຂຶ້ນໃນຮອບນີ້ຈະເປັນການລຸກຂຶ້ນຄັ້ງສຸດທ້າຍ ທີ່ຈະບໍ່ກັບໄປເຊັດຊີໂຣອີກ. ໂອເຄເນາະ ສະແດງວ່າການລຸກຂຶ້ນມາຂອງຊົມພູ້ໃນຄັ້ງນັ້ນ ແບບລຸກຂຶ້ນມາແບບຊົງພະລັງແມ່ນເນາະ ບໍ່ແມ່ນລຸກຂຶ້ນມາແບບຄໍຕົກ. ແມ່ນ ກໍຄືແບບເປັນການຢືນ ກັບມາຢືນແບບໃນແບບທີ່ມັນສະຫງ່າກວ່າເກົ່າ. ແມ່ນ ເຖິງວ່າຕອນນັ້ນຊິບໍ່ມີຫຍັງ ແລ້ວກໍບໍ່ເຫຼືອຫຍັງກໍຊ່າງ ແຕ່ວ່າເປັນການຢືນກັບຂຶ້ນມາດ້ວຍຄວາມທີ່ເຮົາມີຄວາມໝັ້ນໃຈຫຼາຍຂຶ້ນ ມີແພຊຊັນ ມີພະລັງຫຼາຍຂຶ້ນ ແລ້ວກໍເລີ່ມມີຂະບວນການຄິດທີ່ມັນດີຂຶ້ນແລ້ວ. ໂອເຄເນາະ ແລ້ວຫຼັງຈາກນັ້ນເນາະ ຊົມພູ້ເລີ່ມກັບມານີ້ ຈຸດເນາະ ຈຸດທີ່ເຮັດໃຫ້ຊົມພູ້ນີ້ເລີ່ມພີກຂຶ້ນມາວ່າ ການທີ່ເຮົາຈະປະສົບຜົນສຳເລັດອີ່ຫຍັງ ແລ້ວເຮົາເຄີຍລົ້ມເຫຼວ ແບບເປັນຈຸດທີ່ແບບດາວທີ່ສຸດໃນຊີວິດຂອງເຮົາ ແລ້ວເຮົາຂຶ້ນມານີ້ ມັນຄືຫຍັງ ຈຸດທີ່ເຮັດໃຫ້ເຮົາລຸກຂຶ້ນໄດ້ຫັ້ນນະ? ຈຸດທີ່ເຮັດໃຫ້ພູ້ລຸກຂຶ້ນໄດ້ເລີຍ ຄືໜຶ່ງແມ່ນ ຫຼັກໆແມ່ນພູ້ແນມຫາເປົ້າໝາຍຫຼາຍກວ່າ ວ່າສິ່ງທີ່ຕົວເອງຢາກເປັນແມ່ນຫຍັງ. ແລ້ວກໍຈະເວົ້າກັບຕົວເອງທຸກມື້ເລີຍວ່າແບບ ຈະເປັນແບບນີ້ ຈະເປັນແບບນີ້ ຈະເປັນແບບນີ້. ແມ່ນ ຄືສ້າງພາບ ພໍເຮົາໄດ້ເຫັນພາບທີ່ເຮົາຢາກຈະເປັນຫຼາຍຂຶ້ນ ພາບເປົ້າໝາຍທີ່ມັນຊັດເຈນຂຶ້ນ ມັນກໍເຮັດໃຫ້ເຮົາອະນະ ໄດ້ຮູ້ແລ້ວວ່າ ແບບຕົວເອງຢາກເປັນຫຍັງ what you wanna be. ແລ້ວກໍຄືພໍມັນເຄລຍພາບທຸກຢ່າງແບບນີ້ໄດ້ ພູກໍກັບມາເບິ່ງຄືນວ່າ ຖ້າຢາກເປັນແບບນັ້ນ ເຮົາຄວນເຮັດຈັ່ງໃດ? ສິ່ງທີ່ພູເຮັດເລີຍແມ່ນ ພູອະນະ ໄປເບິ່ງໃນເຟສ ຄືແບບເປັນການເສບຕິດ ຄົນທີ່ແບບພູແບບມີແບບເປັນໄອດອລເລີຍ ກໍຄືພູເບິ່ງລາວທຸກມື້ ເບິ່ງວ່າລາວໃຊ້ຊີວິດຈັ່ງໃດ ເບິ່ງວ່າລາວເຮັດຈັ່ງໃດ ເບິ່ງວ່າການໃຊ້ຊີວິດຂອງລາວເປັນຈັ່ງໃດ. ເຊິ່ງພູກໍໄດ້ແບບຟັງໄລຟ໌ລາວ ແລ້ວກໍບອກວ່າ ລາວຕື່ນມາຕັ້ງແຕ່ 6 ໂມງເຊົ້າ ເຊິ່ງບາງຄົນກໍບອກວ່າຕື່ນມາເຮັດຫຍັງກໍບໍ່ຮູ້ 6 ໂມງເຊົ້າ. ແຕ່ວ່າການທີ່ວ່າຕື່ນມາຂອງລາວ ມັນກໍມີຫຼາຍໆຢ່າງທີ່ວ່າຊອນຢູ່ຂ້າງໃນຫັ້ນ. ສິ່ງທີ່ວ່າເຮັດໃຫ້ພູແບບມີແຮງຜັກດັນ ແລ້ວກໍເປັນຈຸດທີ່ພອຍທີ່ວ່າເຮັດໃຫ້ສຳເລັດເລີຍ ຄືພູຍຶດກັບຄຳໜຶ່ງເລີຍໄວ້ເລີຍວ່າ ຄັນຢາກເປັນແບບໃຜ ໃຫ້ໃຊ້ຊີວິດແບບຄົນນັ້ນ. ແມ່ນ ກໍຄືຢາກເປັນແບບໃດແລ້ວ copy paste ຊີວິດຂອງລາວມາເລີຍ. ເຊິ່ງພູກໍເຮັດຈັ່ງຊັ້ນ ແລ້ວມັນກໍເຮັດໄດ້ອີ່ຫຼີ. ໂອເຄເນາະ ສະແດງວ່າຊົມພູມີໄອດອລ ແລະ ພະຍາຍາມທີ່ຈະກັອບປີ້ ໜຶ່ງມາເຂົາຄິດແບບໃດ ສອງມາເຂົາລົງມືເຮັດແບບໃດ ເຂົາໃຊ້ຊີວິດແບບໃດເນາະ ພະຍາຍາມກັອບໃຫ້ມັນຄ້າຍຄືເຂົາທີ່ສຸດ. ອາດຈະບໍ່ໄດ້ຄືເຂົາແບບ 100% ບໍ່ໄດ້ 100% ແຕ່ວ່າເຮົາກໍຈະພະຍາຍາມເຮັດໃຫ້ມັນໃກ້ຄຽງກັບເຂົາຫຼາຍທີ່ສຸດ. ແມ່ນເນາະ ມັນເລີຍສົ່ງຜົນໃຫ້ຊົມພູນີ້ການເທຣດເນາະ ທຸກຢ່າງເລີ່ມດີຂຶ້ນມາ. ແມ່ນ ຄືຫຼາຍໆຢ່າງເລີ່ມດີຂຶ້ນມາຕັ້ງແຕ່ ຄືກັບເລີ່ມປັບຕົວເອງຕັ້ງແຕ່ເລື່ອງຂອງວິໄນ ເຮົາກໍເບິ່ງວ່າແຕ່ລະຈຸດ ເຮົາກໍເລີ່ມເຫັນ ຄືກ່ອນໜ້າທີ່ວ່າຈະມາເຊັດໃໝ່ ພູກໍລິສອອກມາເລີຍວ່າ ບັນຫາກ່ອນໜ້ານີ້ຫັ້ນນະ ມັນເກີດຈາກຫຍັງ ມັນເກີດຈາກຈຸດໃດ. ພູກໍລິສອອກມາປຸບ ແລ້ວກໍຄ່ອຍໆແກ້ທີລະບັນຫາ. ເຮົາຮູ້ແລ້ວວ່າ ໂອເຄ ບ່ອນນີ້ຄືຈຸດບອດ ບ່ອນນີ້ຄືເຮັດໃຫ້ເຮົາພາດ ເຮົາກໍ ໂອເຄ ເກັບມາເປັນບົດຮຽນ ຄືຄີ ແລ້ວກໍໂນ້ດໄວ້ເລີຍວ່າ ມຶງເຄີຍພາດຈຸດນີ້ເດີ ອີ່ຫຍັງຊີ້ນະ. ແລ້ວພໍເຮົາເລີ່ມແກ້ ເລີ່ມແກ້ໄປໄດ້ເທື່ອລະໜ້ອຍ ມັນກໍເລີ່ມດີຂຶ້ນ. ແມ່ນ ແລ້ວກໍມັນກໍເລີ່ມເຮັດໃຫ້ຄວາມໂຟລມັນເລີ່ມມາຫຼາຍຂຶ້ນ. ແລ້ວແບບອີກຄີເວີດໜຶ່ງທີ່ວ່າເຮັດໃຫ້ພູເຫັນຄຸນຄ່າຫຼາຍໆຢ່າງ ຄືຈາກທີ່ວ່າແຕ່ກ່ອນເນາະ ແມ່ນພູຈະຄິດວ່າ ເຮີ້ຍ ການທີ່ວ່າເຮົາໄດ້ເງິນກ້ອນໃຫຍ່ກ້ອນດຽວນະ ເປັນສິ່ງທີ່ວ່າແບບ ໂຫ ແບບໂຄດໂອເຄ ແບບຄືໂຄດພຣາວເລີຍ. ຈາກທີ່ວ່າໄດ້ເຫັນ all time high ຂອງກຳໄລທີ່ມັນໄດ້ເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນເລື້ອຍໆ ຮູ້ສຶກວ່າຕົວເອງໂຄດຟູ ກໍໄດ້ປັບມາທີ່ວ່າ ເອີຍ ຫຼືວ່າແທ້ຈິງອະນະ ການເກັບ small win ກໍສຳຄັນເດ້. ຄືບໍ່ຕ້ອງເປັນ big win ຕະຫຼອດເວລາກໍໄດ້ ຄືການເກັບ small win ທີ່ເປັນຄວາມສຳເລັດເລັກໆນ້ອຍໆໃນແຕ່ລະມື້. ເຊິ່ງຄວາມສຳເລັດທີ່ພູໝາຍເຖິງ ມັນບໍ່ແມ່ນແຄ່ຄວາມສຳເລັດໃນເລື່ອງຂອງການເທຣດທີ່ວ່າໄດ້ກຳໄລຫຼາຍ ແຕ່ມັນຄືຄວາມສຳເລັດໃນຊີວິດໃນແຕ່ລະສະເຕັບຂອງການໃຊ້ຊີວິດຫຼາຍກວ່າ. ຄືມື້ນີ້ເຮົາເຮັດອັນນີ້ແລ້ວ ເຮົາຮຽນໜັງສືແລ້ວ ເຮົາໄດ້ຮຽນ ໄດ້ອ່ານໜັງສືເຫຼັ້ມນີ້ຈົບແລ້ວ ມັນກໍເປັນຄວາມສຳເລັດເລັກໆນ້ອຍໆຄືກັນ ທີ່ວ່າເກີດຂຶ້ນໃນລະຫວ່າງທາງທີ່ວ່າເຮົາຈະໄປຮອດປາຍທາງ. ຄືສົມມຸດວ່າປາຍທາງຂອງພູນີ້ ພູຕັ້ງໄວ້ເລີຍວ່າ ພູຢາກມີ ຢາກໄດ້ມື້ລະ 10,000 ຫຼຽນ ຄືເຂົ້າອໍເດີໜຶ່ງແຜນໜຶ່ງປຸບ ຈະໄດ້ມື້ລະ 10,000 ຫຼຽນ. ໃນລະຫວ່າງນັ້ນ ພູຈະບໍ່ໄດ້ຄິດເລີຍວ່າ ໂອເຄ ຖ້າມີ 10,000 ຫຼຽນນັ້ນແລ້ວ ພູຈຶ່ງຊິມີຄວາມສຸກ. ແຕ່ໃນລະຫວ່າງທາງທີ່ພູເດີນແບບ all step ແບບມັນຈະຕ້ອງມີຄວາມສຸກຂອງເຮົາທີ່ເຂົ້າໄປຢູ່ຂ້າງໃນນັ້ນນຳ ມັນຈຶ່ງເຮັດໃຫ້ເຮົາອະນະ ເອີຍ ເຮັດໄປໄດ້ເລື້ອຍໆ ໂດຍທີ່ວ່າເຮົາບໍ່ຕ້ອງທຸກ. ແລ້ວໃນມື້ທີ່ວ່າໄປແຕະ 10,000 ຫຼຽນ ຖາມວ່າດີໃຈບໍ່? ໂອເຄ ມັນດີໃຈ ມັນຄືປາຍທາງຂອງເຮົາແລ້ວ. ແຕ່ໃນລະຫວ່າງນັ້ນ ມັນກໍຄືຄວາມສຸກຂອງເຮົາຄືກັນ ທີ່ວ່າເຮົາໃສ່ເຂົ້າໄປ. ໂອເຄເນາະ ສະແດງວ່າ ໂອ້ ປະໂຫຍກນີ້ເປັນປະໂຫຍກທີ່ແບບໂດນຫຼາຍເນາະ ໂດນຫຼາຍ. ຫຼາຍໆຄົນແບບຕັ້ງເປົ້າແບບວ່າໄດ້ກຳໄລມື້ນີ້ 100 ຫຼຽນເນາະ ບາງເທື່ອໄດ້ 50 ຫຼຽນ ບໍ່ພໍໃຈ ຮູ້ສຶກແບບບໍ່ພໍໃຈກັບຕົວເອງ ບໍ່ພໍໃຈກັບກຣາຟແບບນີ້ເນາະ ພະຍາຍາມທີ່ຈະໄປບຸກເພື່ອໃຫ້ມັນໄດ້ກຳໄລ ສຸດທ້າຍກໍເກີດຄວາມເສຍເນາະ. ແຕ່ຊົມພູນີ້ກັບກັນເນາະ ມື້ນີ້ເປົ້າໝາຍ 10,000 ຫຼຽນ ໄດ້ 10 ຫຼຽນ ຊົມພູດີໃຈແມ່ນບໍ່? ແມ່ນ ໂອ້ ເຢສ ມື້ນີ້ເຮົາສຳເລັດ ແມ່ນເນາະ ເຮົາມີຄວາມສຸກ ເຮົາໄດ້ເງິນ 10 ຫຼຽນ ໄດ້ຊື້ຫຍັງໄດ້ຫຼາຍຢ່າງເນາະ. ແມ່ນ ວິທີຄິດກໍແຕກຕ່າງກັນຫຼາຍ. ແມ່ນ ກໍຖືວ່າປ່ຽນໄປໃນຫຼາຍໆດ້ານ ເພາະວ່າແບບ ຄືຢ່າງໜ້ອຍກໍ 10,000 ຫຼຽນ ມື້ນີ້ໄດ້ 100 ມື້ອື່ນໄດ້ 100 ອີກ 3-4 ມື້ໄດ້ 100 ຫຼຽນ ເກັບໄປ ເກັບໄປເລື້ອຍໆ ອີກຮອດຈຸດໜຶ່ງ ເຮົາຊິແຕະ 10,000 ຫຼຽນເອງ ໂດຍທີ່ວ່າເຮົາບໍ່ຮູ້ໂຕເລີຍ. ແມ່ນ ກະນີ້ກໍຄືເປັນຈຸດເລັກໆນ້ອຍໆທີ່ວ່າພູກໍຢາກແນະນຳໃຫ້ຫຼາຍໆຄົນວ່າ ຄືບາງເທື່ອ ເປົ້າໃຫຍ່ຫັ້ນນະ ເຮົາມີໄວ້ຢູ່ແລ້ວ ແຕ່ເຮົາບໍ່ຕ້ອງໄປຄິດເລີຍວ່າເຮົາຊິໄປຢຽບຕອນນັ້ນຫັ້ນນະ ໃນອີກປະມານ 3 ມື້ 5 ມື້ ຫຼືວ່າເຮັດແລ້ວມັນຊິໄດ້ເລີຍ ອັນນັ້ນຄືປາຍທາງ. ແມ່ນ ແຕ່ວ່າສິ່ງທີ່ເຮົາຕ້ອງຄິດເລີຍຄື process ໃນການເດີນໃນແຕ່ລະ step ກ່ອນທີ່ຈະໄປຮອດຈຸດນັ້ນນະ ມັນມີຫຍັງແດ່. ຄ່ອຍໆເກັບ small win small win small win ໄປ ມັນກໍກາຍເປັນ big win ໄດ້. ແລ້ວພໍເຮົາຮອດ big win ນັ້ນໄດ້ປຸບນະ ແລ້ວເຮົາຫັນກັບມາ ເຮົາຊິຮູ້ສຶກ proud ໃນແຕ່ລະຈຸດທີ່ວ່າເຮົາຂ້າມມັນມາໄດ້ເລີຍ. ແມ່ນ. ໂອເຄເນາະ ແລະນີ້ກໍຄືເລື່ອງລາວເນາະ ດີໆເນາະ ທີ່ນ້ອງຊົມພູນີ້ມາແຊເນາະ ຫວັງວ່າຈະເປັນປະໂຫຍດເນາະ ຕໍ່ທຸກຄົນເນາະ ທີ່ເຂົ້າມາຟັງໃນຄລິບນີ້ເນາະ. ເຊື່ອເລີຍວ່າເຫດການຫຼາຍໆເຫດການ ຫຼາຍໆຄົນກະຕ້ອງເຈີມາແນ່ນອນເນາະ. ທຸກຄົນຢູ່ໃນຕະຫຼາດນີ້ມັນຫຼີກລ່ຽງບໍ່ໄດ້ຢູ່ແລ້ວ ເຮົາຕ້ອງເຈີເຫດການທີ່ບໍ່ດີເນາະ. ເພາະວ່າຫຍັງ? ເພາະວ່າຄວາມສຳເລັດເນາະ ມັນຕ້ອງ ອົງປະກອບຂອງຄວາມສຳເລັດເນາະ ມັນຈະປະກອບດ້ວຍຄວາມລົ້ມເຫຼວ. ຖ້າມື້ນີ້ເຮົາບໍ່ເຄີຍລົ້ມເຫຼວ ເຮົາຈະບໍ່ມີທາງທີ່ຈະສຳເລັດໃນຕະຫຼາດນີ້ເນາະ. ມື້ນີ້ກໍຕ້ອງຂອບໃຈນ້ອງຊົມພູເນາະ ທີ່ມາແຊປະສົບການເນາະ. ຫວັງວ່າທຸກຄົນຈະນຳໄປປັບໃຊ້ເນາະ. ຖ້າຜູ້ໃດເຄີຍເຈີບັນຫາທີ່ຊົມພູເຄີຍເຈີຢູ່ເນາະ ຈັດການອີ່ຫຍັງແບບໃດ ກໍສາມາດທີ່ຈະນຳໄປປັບໃຊ້ເນາະ ໃນການເທຣດ ຫຼືວ່າໃນຊີວິດຂອງເຮົາ. ແມ່ນ. ເພາະວ່າການເທຣດບໍ່ແມ່ນແຄ່ການເທຣດ ແມ່ນ ເນາະ ຄືຢ່າງທີ່ນ້ອງຊົມພູແນະນຳໄປເມື່ອກີ້ເນາະ ການເທຣດບໍ່ແມ່ນແຄ່ການເທຣດ ມັນຄືຊີວິດຂອງເຮົາເນາະ. ສະນັ້ນນີ້ ຖ້າເຮົາໃຊ້ຊີວິດບໍ່ດີ ການເທຣດຂອງເຮົາກໍຈະບໍ່ດີໄປຕາມ ໄປຕາມກັນ ເນາະ. ໂອເຄເນາະ ສຳລັບມື້ນີ້ເນາະ ກໍຕ້ອງຂອບໃຈນ້ອງຊົມພູເນາະ ທີ່ມາຮ່ວມລາຍການເນາະ. ດຽວມີໂອກາດອາດຈະຂໍມາສຳພາດເນາະອີກຄັ້ງໜຶ່ງ. ໄດ້ເລີຍ. ໂອເຄເນາະ ຂໍຂອບໃຈ. ໂດຍ ຂອບໃຈ.